ອອກ. ຟ້າໃສ ມື້ນີ້ອາຈານມີຫຍັງມາເຊີໄພຣສ໌ ແລ້ວກໍອາຈານຊິຖາມພິມແດ່ເນາະ. ພິມ ເອົາມາ ເອົາເງິນມາ. ຟ້າໃສຮູ້ແລ້ວຕິວ່າຕົວເອງຊິໄດ້? ຍັງບໍ່ຮູ້. ກາບທັກທາຍສະບາຍດີ. ສະບາຍດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດຄູ່ສູ່ຄົນເນາະ. ພົບພໍ້ກັບຄູລະດາ ແລະກະນ້ອງພິມ ນ້ອງຟ້າໃສ. ມື້ນີ້ຫຼັງຈາກນ້ອງໆເສັງແລ້ວເນາະ ຄູອໍກໍພານ້ອງໆມາສູດບັນຍາກາດຢູ່ໜອງທ່ານທຸກຄົນເນາະ ແລ້ວກະຊິມາເຊີໄພຣສ໌ນ້ອງຟ້າໃສ ແລ້ວກະຊິຖາມນ້ອງພິມເນາະ. ຈຸດປະສົງໃນມື້ນີ້ເຮົາກໍມີສອງສາມຢ່າງ ແລ້ວກະຈະຖາມນ້ອງໆແດ່. ພໍດີດຽວນີ້ຕາເວັນກະລັບຂອບຟ້າແລ້ວເນາະ ຢາກມືດໜ້ອຍໜຶ່ງ ແຕ່ອາກາດດີໆເນາະ. ແມ່ນ ອາກາດເຢັນດີຢູ່ນີ້. ວ່າຈະພານ້ອງໆໄປເກັບຜັກ ແຕ່ບໍ່ໄດ້ເກັບເນາະ. ຝາກທຸກຄົນກົດຕິດຕາມ ລອງເວົ້າເປັນບໍ່ ຟ້າໃສ? ພິມ ກົດກະດິ່ງແຈ້ງເຕືອນ. ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊ ຄອມເມັນເນາະ. ເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ? ຄືຢູ່ນີ້ ໂອ້ໂຫ ອາກາດດີ. ດຽວຄູອໍຈະໃຫ້ທຸກຄົນເບິ່ງພຸ້ນ ມີຜູ້ທີ່ກຳລັງຕົກປາ. ເຮົາໄປເບິ່ງກັນເລີຍເນາະ. ຟ້າໃສພຸ້ນ ໄປໃຫ້ເຂົາເບິ່ງພຸ້ນ ກຳລັງຫາປາ. ເຮັດຫຍັງອັນສອງຄົນ ເຮັດຫຍັງ? ຕົກປາ ຕົກເບັດ ຕິດເບັດ. ພາສາອັງກິດວ່າແນວໃດ? ມື້ນີ້ເສັງວິຊາພາສາອັງກິດນະ ໄດ້ບໍ່? ສຸກສາຄອນ Are you fishing? ພິມ ສະບາຍດີອີກເທື່ອໜຶ່ງລູກ. ສະບາຍດີ. ມື້ນີ້ເຮົາມາສູດບັນຍາກາດຢູ່ນີ້ເນາະ. ອາຈານຊິຖາມຟ້າໃສກັບພິມວ່າ ເສັງ ຮູ້ສຶກເປັນແນວໃດ? ເສັງຜ່ານມາໜຶ່ງມື້ ຈັກວິຊາ? ສາມ. ສາມວິຊາ. ວິຊາຫຍັງແດ່? ມໍຕົ້ນກ່ອນ. ມໍຕົ້ນເສັງຫຍັງ? ວິຊາ ພາສາລາວ ວັນນະຄະດີ. ພາສາລາວ ວັນນະຄະດີ ອັງກິດ ແລ້ວກະປະຫວັດສາດ ແລ້ວກໍວິຊາພາສາອັງກິດ. ແຕ່ວ່າຄູອໍບໍ່ໄດ້ສອນນ້ອງຟ້າໃສ ສອນຕອນທຳອິດເນາະ. ແມ່ນ ແລ້ວກະຍ້າຍມາ ເຂົາຈັດຕາລາງໃໝ່ ໃຫ້ອາຈານສອນ ມໍ 2. ຟ້າໃສຢູ່ຫ້ອງ ມໍ 1 ເປັນແນວໃດ? ຮູ້ສຶກແນວໃດ? ເສັງຜ່ານໄປໜຶ່ງມື້ ຫຼາຍວິຊາເຕີບເນາະ. ແມ່ນ ຮູ້ສຶກແນວໃດຟ້າໃສ? ຕື່ນເຕັ້ນອີກ. ຮູ້ສຶກວ່າມັນຍາກ ຫຼືວ່າມັນງ່າຍ ຂໍ້ສອບໃນມື້ນີ້? ຍາກ. ຍາກ. ແມ່ນ. ຍາກແທ້ໆບໍ່? ບໍ່ຍາກແລ້ວກໍບໍ່ງ່າຍ. ຖ້າຄິດວ່າມັນຍາກ ມັນກໍຍາກ. ຄິດວ່າເຮັດໄດ້ບໍ່? ໄດ້. ເຮັດໄດ້ເນາະ. ຟ້າໃສເກັ່ງຢູ່ແລ້ວ. ພິມ ເປັນແນວໃດ? ຮູ້ສຶກແນວໃດ? ຕື່ນເຕັ້ນ. ໄດ້ຮຽນບໍ່ໜັງສື? ຕື່ນເຕັ້ນຫຼາຍ ສະແດງວ່າ ໄດ້ອ່ານຢູ່ໜ້ອຍໜຶ່ງ. ໄດ້ອ່ານຢູ່ເນາະ. ແລ້ວກະໄປ ເຮົາລົມແດ່ ໄປໄດ້ໃຫ້ອ້າຍເອື້ອຍເພິ່ນໄດ້ເບິ່ງວິວ. ຟ້າໃສ ຈັບໂທລະສັບອາຈານໜ້ອຍໜຶ່ງ. ສຸກສາຄອນ ໄດ້ຈັກໂຕແລ້ວປາຫັ້ນ? ໄດ້ຫ້າໂຕ. ໂອ້ ໄດ້ປີ້ງຢູ່ເນາະ. ໄດ້ປີ້ງຢູ່ເນາະ. ບັນຊີເຂົາເຈົ້າເນາະ ເຮົາຕ້ອງໄດ້ຫັກຄ່າໂອນ ເພາະວ່າບັນຊີກະເສຍຄ່າທຳນຽມ ຄືບັນຊີທາງຝັ່ງລາວຄືກັນເນາະ ຄືພວກນ້ອງເຫັນຫັ້ນແຫຼະ. ແມ່ນ ເວລາອາຈານໂອນເງິນເຂົ້າໂອນເງິນອອກ ມັນເສຍຄ່າເນາະ. ຖ້າວ່າໂອນເກີນ ທາງຝັ່ງລາວກໍຈະເສຍຄ່າທຳນຽມທຸກຄັ້ງ ແລ້ວກໍແລ້ວແຕ່ເງິນຫຼາຍເງິນໜ້ອຍອີກໃດ໋. ທາງຝັ່ງໄທເພິ່ນກໍເສຍທຸກເດືອນ ແລ້ວກໍລາຍປີເດ້. ອາຈານກໍບໍ່ຮູ້ຄືກັນ ເພາະວ່າອາຈານກໍບໍ່ເຄີຍເປີດບັນຊີໄທ. ອາຈານກໍຢາກເປີດຢູ່ ແຕ່ວ່າຄົນລາວເຮົາຈະເປີດບໍ່ໄດ້ເນາະ ເຮົາຕ້ອງໄດ້ຂໍບັນຊີຄົນທີ່ເຮົາຮູ້ຈັກເນາະ. ຄືອາຈານຢູ່ໂຮງຮຽນເຮົາທີ່ວ່າແຕ່ງງານກັບຄົນໄທຫັ້ນນະ ຄືອາຈານໃຫ້ເຂົາເຈົ້າໂອນມາບັນຊີລາວເນາະ ບັນຊີອັນສາມີ ຫຼືວ່າຜົວຂອງລາວຫັ້ນ ແລ້ວກະອາຈານກະເອົານຳລາວຫັ້ນ ແລ້ວກະເອົາໄປໃຫ້ພວກນ້ອງ ຫຼືວ່າເອົາໄປໃຫ້ ຕອນນັ້ນມີຜູ້ທີ່ວ່າມີອ້າຍມີເອື້ອຍຢູ່ຝັ່ງໄທເນາະ ເຂົາໄປເຮັດວຽກຢູ່ຝັ່ງໄທ ແລ້ວເຂົາກໍໂອນເງິນມາ ເຂົາກໍໂອນນຳລາວຫັ້ນ ແລ້ວກະຕອນ FC ຫຼືວ່າຜູ້ໃຫຍ່ໃຈບຸນໂອນມາຫາອາຈານ ອາຈານກະເອົາບັນຊີເຂົາເຈົ້າໃຫ້ ເພາະວ່າອາຈານກໍເປີດບໍ່ໄດ້ບັນຊີໄທເນາະ. ຄົນລາວເຮົາຖ້າບໍ່ເປັນນັກສຶກສາ ແລ້ວກະຖ້າບໍ່ເປັນນັກທຸລະກິດ ຫຼືວ່າຊື້ປະກັນ ແລ້ວກະເປັນແຮງງານເນາະ ແບບແຮງງານຄືເອື້ອຍພິມເນາະ ໄປເຮັດວຽກຢູ່ຝັ່ງພຸ້ນຫັ້ນນະ ແລ້ວແຕ່ນາຍໜ້າ ຫຼືວ່ານາຍຈ້າງ ບໍ່ແມ່ນນາຍໜ້າເນາະ ນາຍຈ້າງຊິເປີດບັນຊີໃຫ້ຫັ້ນນະເນາະ ແລ້ວກະຈັ່ງສາມາດມີບັນຊີເປັນຂອງຕົວເອງເນາະ. ຖ້າເຮົາບໍ່ເປັນແຮງງານເຮັດວຽກຢູ່ຝັ່ງໄທ ເຮົາກໍບໍ່ສາມາດເປີດໄດ້ຫັ້ນນະ ຕ້ອງມີ MOU ໄດ໋ ບໍ່ແມ່ນວ່າຊິເປີດ. ອັນນີ້ເປັນເງິນເຫຼືອທີ່ຫັກຄ່າທຳນຽມແລ້ວ ອາຈານຈະໃຫ້ພິມມອບໃຫ້ຟ້າໃສ. ຢ່າລືມທີ່ອາຈານສອນເຮັດແນວໃດ? ໄດ້ຈັກແສນ? ສອງ ສີ່ ເອີ 240,000 ໃຫ້ຟ້າໃສ. ຂອບຄຸນຄ່ະ. ຂອບໃຈ. ຂອບຄຸນ ຂອບພະຄຸນຫຼວງຕາດ້ວຍ. ຂອບຄຸນຄ່ະ ຄຸນລຸງທີ່ໂອນເງິນໃຫ້ໜູ. ຂອບພະຄຸນຫຼວງຕາທີ່ໂອນເງິນມາໃຫ້ໜູ. ຫຼວງຕາ ນ້ອງຮູ້ບໍ່ວ່າຫຼວງຕາແມ່ນຫຍັງ? ພະອາຈານທີ່ເພິ່ນຢູ່ວັດຫັ້ນນະ. ຫຼວງຕາເພິ່ນໂອນເງິນມາໃຫ້ຟ້າໃສເນາະ ໃຫ້ຟ້າໃສໃຊ້ຄ່າລົດກັບບ້ານເນາະ. ແລ້ວກະມີຜູ້ໃຫຍ່ໃຈບຸນເທື່ອແລ້ວເນາະ ເພິ່ນໂອນເງິນໃຫ້ພິມ ພິມຍັງຈື່ຢູ່ບໍ່? ຈື່ ຈື່ເນາະ. ແມ່ນ. ແລ້ວເພິ່ນກໍຢາກຮູ້ວ່າ ດຽວຄູອໍຈະອ່ານ ເພິ່ນສົ່ງມາໃຫ້ຄູເນາະ. ຖ້າວ່າຢູ່ນຳກັນ ຢາກໃຫ້ພິມລົມນຳຜູ້ໃຫຍ່ໃຈບຸນເພິ່ນ ແຕ່ວ່າຕ່າງຄົນກໍຕ່າງເວລາເນາະ ແບບ ແມ່ນ ເວລາບໍ່ຕົງກັນຫັ້ນນະ ຕ່າງຄົນຕ່າງມີໜ້າທີ່ ແລ້ວກະບໍ່ໄດ້ລົມກັນ ແລ້ວກະໂທລະສັບພິມກະບໍ່ມີລາຍ ບໍ່ມີແອັບ ບໍ່ມີຫຍັງເນາະ ມີແຕ່ໂທເບີເນາະພິມເນາະ ໂທລະສັບ ແມ່ນ ຄືເພາະວ່າຫຼິ້ນ ແລ້ວກະໂທຫາພໍ່ຫາແມ່ໄດ້ເນາະພິມເນາະ. ແມ່ນ. ຄິດແຕ່ເບິ່ງແຕ່ລາຄາເນາະພິມເນາະ. ແມ່ນ. 800,000 ມືສອງອີກ. ຜູ້ໃຫຍ່ໃຈບຸນເພິ່ນຖາມວ່າ ຢາກຮູ້ວ່າ ຢາກຖາມພິມວ່າ ຄ່າລົດຈາກໂຮງຮຽນຈົນຮອດບ້ານແພງບໍ່? ແພງອະພິມ? ກະທຳມະດາ 150,000. 150,000. ແມ່ນ. ກໍຖືວ່າແພງເດ້ພິມ. ແມ່ນ. ອັນນີ້ຈາກໂຮງຮຽນໄປຮອດຕົວເມືອງຊື່ໆເນາະ. ແມ່ນ. ອໍ ແລ້ວເພິ່ນຍັງຖາມມາອີກວ່າ ນັ່ງກີ່ຕໍ່ ຄືຄຳວ່ານັ່ງກີ່ຕໍ່ ຄືແບບນັ່ງຈາກໂຮງຮຽນເນາະ. ນ້ອງເຂົ້າໃຈບໍ່ ພາສາໄທ ຄຳວ່ານັ່ງກີ່ຕໍ່? ເຂົ້າໃຈ. ເຂົ້າໃຈ. ແບບວ່ານັ່ງແນວໃດ? ນັ່ງຈາກ ແບບອັນຂີ່ລົດຮອດຢູ່ເມືອງ ແລ້ວກໍນັ່ງຕໍ່ກັບບ້ານອີກ. ອໍ ເກັ່ງຫຼາຍເນາະ. ແລ້ວກະເພິ່ນກະຖາມອີກວ່າ ເທົ່າໃດ ລຸກຈາກໃນເມືອງ ແລ້ວກໍໄປຮອດບ້ານນ້ອງຫັ້ນ ຖ້າຂີ່ລົດໂດຍສານເມືອຫັ້ນ ຮອດອະ? ແມ່ນ ຮອດ. ຮອດເນາະ. ຖ້າໄປຮອດຢູ່ບ້ານແລ້ວແມ່ນ 250,000. 250,000? ແມ່ນ. ພຸດໂທ ທຳໂມ ສັງໂຄ. ຕອນຫັ້ນນ້ອງກໍກັບອັນປີ ມ.3 ຕອນຫັ້ນມັນ 200,000 ດຽວນີ້ໜ້າຈະ 150,000. ອ້າວ ກໍເພີ່ມຂຶ້ນ ຫຼືວ່າມັນຫຼຸດລົງ? ເພີ່ມຂຶ້ນ. ເພີ່ມຂຶ້ນ. ແມ່ນ. ກໍ 250,000 ວ່າຈະເປັນ 150,000 ແນວໃດພິມ? ເອີ ລືມ ລືມ ເຂີນຈົນ 250,000 ດົນໆຈຶ່ງໄດ້ກັບເທື່ອໜຶ່ງເນາະ. ແມ່ນ. ປີໜຶ່ງໄດ້ກັບເທື່ອໜຶ່ງບ້ານນັ້ນ. ແນວນີ້ແຫຼະ ວັນເສົາວັນທິດຈຶ່ງໄປເຮັດວຽກເນາະພິມເນາະ. ແມ່ນ. ຈົນເປັນໄຂ້ ຈົນປ່ວຍ ບໍ່ສະບາຍ ເຮັດວຽກວັນເສົາວັນທິດ ເປັນໄຂ້ຈົນຄົບຮອບເລີຍ. ຈັກມື້? ຫົກມື້. ອາທິດປາຍ. ອາທິດປາຍພຸ້ນ. ແມ່ນ. ປາດ ສົມຄວນເນາະ ສົມພໍວ່າຢືມເງິນໝູ່ຊື້ຢາຫັ້ນ ຊັ້ນກໍມື້ໜ້າຖ້າວ່າວຽກເນາະ ເຮົາກໍຕ້ອງເບິ່ງແດ່ວ່າຄ່າແຮງເຮົາມັນສົມກັບຄ່າທີ່ເຮົາໄປເຮັດບໍ່ ມັນຈະຄຸ້ມບໍ່ ຄືເຮົາໄດ້ ເຂົາໃຫ້ເຮົາມື້ເທົ່າໃດ? ມື້ 150,000 ມື້ 150,000 ຕັ້ງແຕ່ເຊົ້າ 6-7 ໂມງເຊົ້າ ຈົນຮອດ 7-8 ໂມງແລງ. ແມ່ນ. ແລ້ວກໍຕອນກາງເວັນມັນແດດຮ້ອນເດ້ເນາະ. ແມ່ນ. ແລ້ວກະເຮົາໄປເຮັດແລ້ວມັນບໍ່ຄຸ້ມຄ່າ ເຮົາໄດ້ເຈັບໄດ້ປ່ວຍຫັ້ນນະ ແລ້ວເງິນທີ່ເຮົາໄປຊື້ຢູກຊື້ຢານີ້ມັນບໍ່ຄຸ້ມແມ່ນນະ. ແມ່ນ. ດີທີ່ຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນເອັນດູເນາະ ຝາກເງິນມາໃຫ້ໃສ່ຄ່າຢາ ແລ້ວກະໃຊ້ໜີ້ຄ່າໂທລະສັບໃຫ້ເນາະ. ຍັງເຫຼືອບໍ່ພິມກັບບ້ານ? ເຫຼືອ. ຍັງເຫຼືອຢູ່ເນາະ. ແມ່ນ. ບໍ່ແມ່ນວ່າຍັງເຫຼືອ ບໍ່ແມ່ນວ່າລຸກໂຮງຮຽນໄປຮອດເມືອງໃດ ຕ້ອງຈາກໂຮງຮຽນໄປຮອດບ້ານໃດພິມ ພໍນະ ຍັງພໍຢູ່ເນາະ. ພໍ. ຍັງເຫຼືອຈັກແສນ? ປະມານ 8-9 ແສນ. ໂອ້ ພິມປະຢັດເງິນແທ້ພິມ. ຊົມເຊີຍ ສະແດງວ່າພິມປະຢັດກິນປະຢັດໃຊ້ແທ້ໆເນາະພິມເນາະ. ແມ່ນ. ສະແດງວ່າບໍ່ກິນເລີຍ ປະຢັດແທ້ໆ ເອົາໄວ້ກັບບ້ານ. ແມ່ນ. ເອົາໄວ້ໄປໃຫ້ພໍ່ໃຫ້ແມ່ເບິ່ງ. ໂອ້ ນີ້ຄວາມດີໃຈຂອງນ້ອງພິມ. ໂອ້ ຟ້າໃສກໍໄດ້ເຄື່ອງໄປຕ້ອນພໍ່ແມ່ແລ້ວ ດີໃຈບໍ່ລູກ? ດີໃຈ. ດີໃຈ. ໂອ້ ມືດແລ້ວ ດີໃຈ. ນີ້ກະ ຄູອໍກະຮູ້ສຶກດີໃຈແທນນ້ອງໆເນາະ ເຖິງວ່າຄູອໍຊິບໍ່ໄດ້ ເຖິງວ່າອາຈານຊິບໍ່ໄດ້ຄືພວກນ້ອງເນາະ ອາຈານກໍດີໃຈທີ່ໄດ້ຊ່ວຍ ທີ່ໄດ້ເປັນສະພານບຸນເນາະ. ອັນນີ້ເຂົາເອີ້ນວ່າສະພານບຸນເນາະ ການທີ່ເຮົາໄດ້ເປັນສະພານບຸນ ເຖິງເຮົາຊິບໍ່ໄດ້ ເຮົາກໍດີໃຈທີ່ໄດ້ຊ່ວຍພວກນ້ອງ ທີ່ອາຈານໄດ້ຊ່ວຍພວກນ້ອງ. ບາງຄົນເຂົາບໍ່ເຂົ້າໃຈເນາະ ຄືອັນ ໝູ່ພວກນ້ອງ ຫຼືວ່ານັກຮຽນບາງຄົນວ່າ ໂອ້ ພິມກັບຟ້າໃສ ມີຄົນໂອນເງິນມາໃຫ້ ແບບນີ້ອາຈານຊິໄດ້ ອາຈານບໍ່ໄດ້ເດ້ເນາະ. ເພາະວ່າອາຈານໃຫ້ພວກນ້ອງອ່ານເນາະ ຄອມເມັນ ຄືນີ້ ຄອມເມັນ ບໍ່ແມ່ນຄອມເມັນແຫຼະ ທຸກໆການແຊັດຂອງອາຈານກັບຜູ້ໃຫຍ່ໃຈບຸນເນາະ ອາຈານໃຫ້ພວກນ້ອງເບິ່ງວ່າເຂົາເຈົ້າໂອນມາໃຫ້ພວກນ້ອງເທົ່າໃດ ອາຈານກໍໃຫ້ເທົ່ານັ້ນ ອາຈານບໍ່ໄດ້ເອົາຈັກກີບເນາະ ຂໍແຕ່ໃຫ້ພວກນ້ອງມີກິນມີໃຊ້ ພໍຊ່ວຍເນາະ ພໍ່ແມ່ທາງບ້ານ ຫຼຸດພາລະພໍ່ແມ່ທາງບ້ານ ອາຈານກໍດີໃຈຫັ້ນນະ. ມື້ນີ້ພວກນ້ອງເປັນຜູ້ຮັບ ມື້ໜ້າໃຫ້ຄິດໄວ້ໃນໃຈ ມື້ໜ້າເຮົາກໍຕ້ອງໃຫ້ໄດ້ເປັນຜູ້ໃຫ້ ເມື່ອຍາມເຮົາມີໂອກາດເນາະ. ເຂົ້າໃຈຄຳວ່າຜູ້ໃຫ້ບໍ່ ຟ້າໃສ? ເຂົ້າໃຈ. ແນວໃດຜູ້ໃຫ້? ຖ້າເຮົາມີແລ້ວເຮົາແບ່ງປັນຜູ້ອື່ນ ອັນນີ້ເຂົາເອີ້ນວ່າຜູ້ໃຫ້ ຄືຜູ້ໃຫຍ່ໃຈບຸນເພິ່ນເນາະ ເພິ່ນຮູ້ຈັກໃຫ້ພວກນ້ອງ ອັນນີ້ຮູ້ຊ່ວຍເຫຼືອພວກນ້ອງ ອັນນີ້ເຂົາເອີ້ນວ່າຜູ້ໃຫ້. ດຽວນີ້ພວກນ້ອງຍັງເປັນຜູ້ຫຍັງ? ຜູ້ຮັບ. ຜູ້ຮັບ ແມ່ນບໍ່ ຟ້າໃສ? ແມ່ນເນາະ. ຜູ້ຮັບຮູ້ສຶກແນວໃດ? ຮູ້ສຶກດີໃຈ ຕື່ນຕັນໃຈ ຊາບຊຶ້ງໃນນ້ຳໃຈຜູ້ໃຫ້ ຜູ້ໃຫ້ກະດີໃຈ ເຫັນພວກນ້ອງມີຄວາມສຸກ ຕັ້ງໃຈຮຽນ ເຂົາກໍດີໃຈເນາະ ດີໃຈ ແລ້ວກະເຂົາກໍມີຄວາມສຸກ ແລະເຂົາກໍໄດ້ບຸນພ້ອມເນາະ. ເຖິງວ່າເຂົາຈະບໍ່ໄດ້ຫວັງຫຍັງຈາກພວກນ້ອງ ຫຼືວ່າບໍ່ໄດ້ຫວັງວ່າຊິໄດ້ບຸນບໍ່ຊີ້ນະ ແຕ່ແນ່ນອນຢູ່ແລ້ວ ເຂົາເປັນຜູ້ໃຫ້ ເຂົາກໍຕ້ອງໄດ້ຮັບເນາະ ໃນຄຸນງາມຄວາມດີທີ່ເຂົາໃຫ້ພວກນ້ອງເນາະ. ອັນນີ້ອາຈານເຊື່ອວ່າ ຜູ້ໃຫຍ່ໃຈບຸນທີ່ໃຫ້ພວກນ້ອງ ກໍຕ້ອງໄດ້ບຸນກຸສົນໃນການທຳບຸນໃນຄັ້ງນີ້ ແລະ ຫຼາຍໆຄັ້ງເນາະ. ແມ່ນ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ແລ້ວກະດວງຕາເນາະ ຈະເລີນ ຈະເລີນ ມີສຸຂະພາບແຂງແຮງເນາະ ມີສຸຂະພາບແຂງແຮງ ຈະເລີນ ຈະເລີນໃນໜ້າທີ່ການງານເນາະ ເປັນຮົ່ມໂພຮົ່ມໄຊໃຫ້ພວກນ້ອງໆແບບນີ້ຕະຫຼອດໄປ. ຟ້າໃສ ດວງຕາວ່າ ຖ້າວ່າຟ້າໃສຕາມຮອຍຄູອໍໄດ້ ດວງຕາອາດຈະສົ່ງຟ້າໃສຈົນຮຽນຈົບມະຫາໄລໄດ໋ ດວງຕາເພິ່ນເວົ້າ. ແລ້ວກະຜູ້ໃຫຍ່ໃຈບຸນຜູ້ນີ້ເພິ່ນກໍເວົ້າໄດ໋ພິມ ຖ້າວ່ານ້ອງຕັ້ງໃຈຮຽນ ນ້ອງເປັນເດັກດີ ນ້ອງ ຮຽນເກັ່ງເນາະ ຮັກສາມູນເຊື້ອໃນຄວາມເກັ່ງ ຖ້າເບິ່ງ ມ.7 ເນາະ ເພາະວ່າເຂົາມີແຕ່ເສັງນັກຮຽນເກັ່ງ ມ.7 ກັບ ມ.4 ເນາະພີ່ເນາະ. ແມ່ນ. ຕອນ ມ.4 ນ້ອງກໍໄດ້ເປັນນັກຮຽນເກັ່ງແລ້ວ. ແມ່ນ. ຝຶກພະຍາຍາມຮຽນໜັງສືໃຫ້ໄດ້ເນາະ ໃຫ້ເກັ່ງ ສືບຕໍ່ ມ.7 ໃຫ້ໄດ້ໄປເສັງນັກຮຽນເກັ່ງລະດັບແຂວງ ລະດັບປະເທດພຸ້ນແຫຼະ. ຖ້າເປັນໄປໄດ້ ອາຈານຢາກໃຫ້ນ້ອງໄປເສັງຮອດລະດັບປະເທດພຸ້ນເນາະ ໃຫ້ໄດ້ທຶນໄປຮຽນຕໍ່ຕ່າງປະເທດເນາະ ຖ້າວ່າເປັນໄປໄດ້. ຖ້າວ່າຢ່າງໜ້ອຍບໍ່ໄດ້ໄປຮຽນຕ່າງປະເທດ ກໍໃຫ້ໄດ້ໄປຮຽນຢູ່ນະຄອນຫຼວງວຽງຈັນບໍ ຢູ່ຫຼວງພະບາງບໍເນາະ. ນີ້ຄືຄວາມຫວັງ ແລ້ວກະສິ່ງທີ່ອາຈານຢາກເຫັນ ຢາກເຫັນຫຍັງ? ຢາກເຫັນພວກນ້ອງໄດ້ຮອດຈຸດໝາຍປາຍທາງເນາະ. ອາຈານກໍປຽບຄືດັ່ງເຮືອທີ່ຄອຍສົ່ງພວກນ້ອງຂ້າມຝັ່ງ ຂ້າມແມ່ນ້ຳຂອງ. ຖ້າພວກນ້ອງໄປຮອດຝັ່ງຢ່າງປອດໄພ ອາຈານກໍດີໃຈ. ຄຳວ່າ ນີ້ຄືຄຳປຽບທຽບ ຄວາມໝາຍຄື ຖ້າພວກນ້ອງໄປຮອດຝັ່ງຢ່າງປອດໄພ ກໍຄືພວກນ້ອງຮຽນຈົບເນາະ ອາຈານສອນພວກນ້ອງຈົນຮຽນຈົບ ແລ້ວກໍມີວຽກເຮັດງານທຳ ມີເງິນເດືອນກິນ ມີເງິນໃຊ້ຈ່າຍໃນຊີວິດ ໃນອະນາຄົດຕໍ່ໜ້າເນາະ. ສຳລັບຄລິບນີ້ ໂຫ ມືດເລີຍເນາະ. ຟ້າໃສ ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນ ກົດກະດິ່ງແຈ້ງເຕືອນທັງໝົດໃຫ້ພວກເຮົາແດ່ເນາະ ໃຫ້ຊ່ອງຂອງຄູອໍແດ່. ຝາກກົດໄລກົດແຊເນາະ ຄອມເມັນເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດເນາະ. ຢ່າລືມຄອມເມັນຕຳໜິຕິຊົມຄູອໍ ແລະກະນ້ອງໆໄດ້ເນາະ. ສຳລັບຄລິບນີ້ເຮົາຕ້ອງຈົບຄລິບໄວ້ກ່ອນ ເຮົາຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍ. ໂອ້ ຈົນມືດເລີຍພຸ້ນ ຕາເວັນ ບໍ່ເຫັນຕາເວັນເລີຍ ພຸ້ນ ມືດຕຶບຕື້ເລີຍ ບໍ່ເຫັນຫຍັງເລີຍ. ກະດຳອົມມືດ. ມື້ໜ້າມີເວລາພຸ້ນ ເຮົາຍ່າງໄປເບິ່ງຝັ່ງໂຂງເນາະ ເຮົາໄປເບິ່ງຝັ່ງໄທນີ້ ສຽງຕູ້ສຽງເທັກຢູ່ຝັ່ງໄທ ເຂົາຄືຊິມີງານ. ຝັ່ງໄທເພິ່ນເປີດເທີມ ແຕ່ວ່າຝັ່ງລາວເຮົາຈະປິດເທີມແລ້ວ.